ອັບເດດເນາະ ຄອບຄົວນ້ອງໄກ່ທອງ. ສະບາຍດີນ້ອງໄກ່ທອງ. ໂອ້ ດີໃຈຫຍັງເຕັ້ນດອງໆ? ດີໃຈຫຍັງລູກ? ເຂົາເຮັດເຮືອນບໍ່ມື້ນີ້? ດີໃຈເຂົາເຮັດເຮືອນນີ້ບໍ່? ເຕັ້ນເດາະເຕັ້ນດອງ ພີ່ນ້ອງເອີຍ. ປໍ ມີຄວາມສຸກຫຼາຍ ພີ່ນ້ອງເອີຍ. ດີມົກດີໃຈນຳຊຸເພິ່ນເນາະ ແຕ່ລະຄົນ. ເພິ່ນມ້າງມື້ເຊົ້ານີ້ບໍ່ລູກ? ມ້າງມື້ເຊົ້ານີ້. ສະບາຍດີລູກ. ໂອ້ຍ ຫຼ້າສະບາຍດີ. ຕົບມືອີກ. ດີໃຈຫຍັງອັນນີ້ຫະ? ດີໃຈ ດີໃຈເນາະ. ດີໃຈ ໄດ້ສົ່ງເສື້ອ ໄດ້ສົ່ງເສື້ອ. ໃຜຊື້ໃຫ້ຫຼ້ານີ້? ຮະ? ດີໃຈໄດ້ສົ່ງເສື້ອ. ໃຜຊື້ໃຫ້? ຮະ? ພີ່ນ້ອງເອີຍ ພຸ້ນ ທາງນີ້ກະເຮັດຫຍັງກິນອັນນີ້? ສະບາຍດີເດີ. ໂດຍ ປໍ ທາງໜ້ານອນນີ້ເປັນຫຍັງອັນນະ? ສະບາຍດີ. ນອນ. ໄດ້ນອນເດ້ມື້ຄືນນີ້ ບໍ່ໄດ້ນອນ. ຕິດອັນນ່າ ໂອ້ ຫຼານນ້ອຍ ນອນເຝົ້າຫຼານນ້ອຍ. ໂອ້ ຄົນນ້ອຍພີ່ນ້ອງນີ້ ເຫັນ ຫາກະເຫັນຜູ້ຊາຍເນາະ ເອົາອອກມາຈາກພຸ້ນບໍ່? ມັນຮ້ອນພີ່ນ້ອງ ຫໍ່ຢ່າງດີເລີຍ. ລະວັງເດີຕາ ຫາແນວປິດໃຫ້ແດ່ເດີ. ອ້າວ ນີ້ພີ່ນ້ອງເອີຍ ຫໍ່ຫຸ້ມຢູ່. ເອົ້າ ເປັນຈັ່ງໃດປຸ້ຍ ສະບາຍດີ? ເປັນໄຂ້ບໍ່? ເປັນໄຂ້ ເປັນໄຂ້ຫຼືເປັນໄຂ້? ເປັນໄຂ້. ອໍ ຄືວ່າເປັນໄຂ້ ເປັນໄຂ້ຈັກໜ່ວຍແລ້ວ? ຮະ? ເປັນໄຂ້. ເອີຍ ຕັດພາບມາຢູ່ນີ້ ໂອ້ ເປັນແນວໃດນະ? ສະບາຍດີເດີພໍ່ນ້ອງໄກ່ທອງ. ສະບາຍດີ. ເອົາ ສະບາຍດີຊ່າງ. ສະບາຍດີ. ມາຊ່ອຍເພິ່ນເນາະມື້ນີ້ເນາະ. ແມ່ນ. ໂອ້ ດີ ດີ ດີ. ໄມ້ຫຍັງຄືມາແກ່ນຄັກແທ້ນະ? ເຊືອກ ເຊືອກ ເຊືອກ. ໂອ້ໂຫ ເລື່ອຍຈົນບໍ່ຢາກເຂົ້າເນາະ. ເຫື່ອແຕກເຫື່ອແຕນ ພີ່ນ້ອງ ຊ່າງກະພຸ້ນ. ມັນແຂງ ເລີ່ມເຮັດແລ້ວພີ່ນ້ອງເອີຍເນາະ. ເພິ່ນກໍເລີ່ມ ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາຕິດຕາມ ແລະ ອັບເດດເນາະ ຄອບຄົວນ້ອງໄກ່ທອງ. ສະບາຍດີນ້ອງໄກ່ທອງ. ໂອ້ ດີໃຈຫຍັງເຕັ້ນດອງໆ? ດີໃຈຫຍັງລູກ? ເຂົາເຮັດເຮືອນບໍ່ມື້ນີ້? ດີໃຈເຂົາເຮັດເຮືອນນີ້ບໍ່? ເຕັ້ນເດາະເຕັ້ນດອງ ພີ່ນ້ອງເອີຍ. ປໍ ມີຄວາມສຸກຫຼາຍ ພີ່ນ້ອງເອີຍ. ດີມົກດີໃຈນຳຊຸເພິ່ນເນາະ ແຕ່ລະຄົນ. ເພິ່ນມ້າງມື້ເຊົ້ານີ້ບໍ່ລູກ? ມ້າງມື້ເຊົ້ານີ້. ສະບາຍດີລູກ. ໂອ້ຍ ຫຼ້າສະບາຍດີ. ຕົບມືອີກ. ດີໃຈຫຍັງອັນນີ້ຫະ? ດີໃຈ ດີໃຈເນາະ. ດີໃຈ ໄດ້ສົ່ງເສື້ອ ໄດ້ສົ່ງເສື້ອ. ໃຜຊື້ໃຫ້ຫຼ້ານີ້? ຮະ? ດີໃຈໄດ້ສົ່ງເສື້ອ. ໃຜຊື້ໃຫ້? ຮະ? ພີ່ນ້ອງເອີຍ ພຸ້ນ ທາງຄອບຄົວເພິ່ນກະ ຮະ? ຮະ? ອ້າຍນ້ອຍຊື້ໃຫ້. ພີ່ນ້ອງເອີຍ ທາງນີ້ກະເຮັດຫຍັງກິນອັນນີ້? ສະບາຍດີເດີ. ໂດຍ ປໍ ທາງໜ້ານອນນີ້ເປັນຫຍັງອັນນະ? ສະບາຍດີ. ນອນ. ໄດ້ນອນເດ້ມື້ຄືນນີ້ ບໍ່ໄດ້ນອນ. ຕິດອັນນ່າ ໂອ້ ຫຼານນ້ອຍ ນອນເຝົ້າຫຼານນ້ອຍ. ໂອ້ ຄົນນ້ອຍ ພີ່ນ້ອງນີ້ ເຫັນ ຫາກະເຫັນຜູ້ຊາຍເນາະ ເອົາອອກມາຈາກພຸ້ນບໍ່? ມັນຮ້ອນ ພີ່ນ້ອງ ຫໍ່ຢ່າງດີເລີຍ. ລະວັງເດີຕາ ຫາແນວປິດໃຫ້ແດ່ເດີ. ອ້າວ ນີ້ພີ່ນ້ອງເອີຍ ຫໍ່ຫຸ້ມຢູ່. ເອົ້າ ເປັນຈັ່ງໃດປຸ້ຍ ສະບາຍດີ? ເປັນໄຂ້ບໍ່? ເປັນໄຂ້ ເປັນໄຂ້ຫຼືເປັນໄຂ້? ເປັນໄຂ້. ອໍ ຄືວ່າເປັນໄຂ້ ເປັນໄຂ້ຈັກໜ່ວຍແລ້ວ? ຮະ? ເປັນໄຂ້ ເຫຼືອ 10 ໜ່ວຍແລ້ວບໍ່? ເນາະ ເນາະ. ໂອ້ ເປັນໄຂ້ ບັກກະທົນບໍ່? ແນວໃດ? ເຮັດໃຫ້ຜົວ ນີ້. ເຈັບຫົວ. ໂອ້ ອັນນ່າ ເຫັນຜູ້ບ່າວຂີ່ລົດຈັກບໍ່ໄດ້ແລ້ວເນາະ. ໄຄແດ່ບໍ່ ເປັນໄຂ້? ກິນຢາແລ້ວບໍ່? ຍັງ. ນີ້ພີ່ນ້ອງເອີຍ ທາງອ້າຍເພິ່ນກະເຮັດຂອງກິນ ຊິເຮັດຫຍັງກິນອັນນີ້ຫາ? ກິນປາ. ໃສ່ ອ້າຍນ້ອງໄກ່ທອງ. ຮະ? ໃສ່ລາບນຳ. ໃສ່ລາບ ລາບປາບໍ່? ໂດຍ ໂດຍ. ໂອ້ ອັນເຮັດກິນຍໍເຮືອນເຂົານີ້ບໍ່? ໂດຍ ໂດຍ. ໂອ້ ເປັນໄຂ້ ເປັນໄຂ້ປວດຫົວ. ເປັນໄຂ້ ໄຂ້ຄືໄຂ້ຕົ້ມ ວ່າແມ່ນຄືນາລາໂຈະເຕະ ເນາະ ດີໃຈພີ່ນ້ອງເອີຍ ຂະໜາດເປັນໄຂ້ຢູ່ ເປັນໄຂ້ ເວົ້າຜິດວ່າ ບໍ່ສະບາຍ ວ່າເປັນໄຂ້ ໄຂ້ຕົ້ມ. ພີ່ນ້ອງເອີຍ ເອົາ ຈະປືດພຸງຕິລະບັດນີ້ ພຸ້ນ ເພິ່ນຊິລາບປາເນາະ ມາເບິ່ງວິທີການລາບປາ ພຸ້ນ ຍັງບໍ່ທັນແລ້ວ ພຸ້ນ ບ່າວນ້ອຍ ເປັນຈັ່ງໃດບ່າວນ້ອຍ ສະບາຍດີ ເມືອແລ້ວບໍ່? ຊື້ຊຸດເດັກນ້ອຍ ອັນນ່າ ຊຸດແລກເກີດມາໃຫ້ຄົນນ້ອຍ. ໂອ້ ດີໆໆ ເອົາ ດີມົກດີໃຈນຳເດີ ກິນນ້ຳກ່ອນເດີ. ກິນເຂົ້າກິນນ້ຳກ່ອນເດີ ເພິ່ນຊິເຮັດຂອງກິນ ເອົ້າ ສະບາຍດີ. ໂດຍ ສະບາຍດີ. ອໍ ແມ່ຄົວ ແມ່ຄົວຫົວໄຂ່ພີ່ນ້ອງເອີຍ ມາແຕ່ໃສແມ່ຄົວນີ້? ສະບາຍດີນ້ອງ. ນ້ອງນາງ ນ້ອງນາງກໍເປັນໄຂ້ບໍ່? ຮະ? ປວດຫົວ. ປວດຫົວ? ອໍ ຄືວ່າເປັນໄຂ້. ອໍ ອາປຸ້ຍນະເປັນໄຂ້ເນາະ ເປັນໄຂ້ພີ່ນ້ອງເອີຍ. ອໍ ນັ້ນແຫຼະ ເປັນໄຂ້ນັ້ນແຫຼະ ແຕ່ຈະວ່າເປັນໄຂ້. ໂອ້ ບໍ່ໄດ້. ພີ່ນ້ອງເອີຍ ເປັນໄຂ້ພີ່ນ້ອງເອີຍ ເປັນໄຂ້ນັ້ນແຫຼະ ເຈັບ. ເປັນເຈັບເປັນໄຂ້ຫັ້ນແຫຼະ. ເວົ້າພ້ຽນໜ້ອຍໜຶ່ງເນາະ ເປັນໄຂ້. ບໍ່ແມ່ນເວົ້າຜິດ ຕອບວ່າບໍ່ສະບາຍກໍຕອບຜິດ. ກໍເລີຍວ່າເປັນໄຂ້ເນາະ. ໂດຍ. ເປັນໄຂ້ ກໍເລີຍວ່າເປັນໄຂ້ຫຼືເປັນໄຂ້. ປ້າ ແມ່ຄົວທາງນີ້ກະ ໂອ້ ພີ່ນ້ອງເອີຍ ຫອມກຸ້ມໆ. ອັນນີ້ຂົ້ວຫຍັງນີ້ຫະ? ຂົ້ວເຂົ້າຂົ້ວບໍ່? ໂທ້ ຊິລາບປານະ. ລາບດິບບໍ່ ຫຼືໃດ? ລາບແນວໃດນີ້ຫະ? ລາບດິບນີ້ນະ ເຮັດແນວໃດ? ລາບແຫຼວບໍ່? ຮະ? ຍັງຖ້າຜັກກັບໝາກພິກ. ລາບແຫຼວບໍ່? ແລ້ວ ແລ້ວ. ໂອ້ ເຮັດແລ້ວແລ້ວ. ຖ້າຕົວນີ້ ແຕ່ວ່າລາບປາເນາະ ບໍ່ແມ່ນລາບແຫຼວເນາະ. ໂດຍ ລາບແຫຼວ ລາບປາ ລາບປາ. ແຕ່ຜັກໃຫ້ມັນໝຸ່ນໆ. ໂດຍ. ແຕ່ວ່າ ຖ້າວ່າລາບແຫຼວນີ້ຄືເອົາແຫຼວມາລາບເນາະ. ບໍ່ແມ່ນ ເອົາຜັກມາໃສ່. ອໍ ແລ້ວ ຄິດວ່າລາບແຫຼວຊັ້ນດອກ ເພິ່ນລາບປາ ລາບຜັກແຫຼວຫັ້ນນະເນາະ. ຊອຍຜັກຊິມາປົນກັນກັບລາບ. ລາບປາພີ່ນ້ອງເອີຍ ເພິ່ນລາບໜຽວຫັ້ນນະເນາະ. ພີ່ນ້ອງເອີຍ ຜູ້ຊອຍຜັກແຫຼະ ຄົນນ້ອຍກໍ ໂອ້ ລະວັງຢຽບນ້ອງເດີລູກເດີ ຢ່າເຕັ້ນໄດ໋ ເຫັນບໍ່? ລະວັງຢຽບຄົນນ້ອຍເດີ ລະວັງຢຽບນ້ອງເດີ ຢ່າຢຽບນ້ອງໄດ໋. ພີ່ນ້ອງ ພຸ້ນມີໝານ້ອຍອີກພີ່ນ້ອງເອີຍ. ເອົາ ອອກໄປແມ່ ຊິຢຽບຄົນນ້ອຍ ລະວັງເດີ. ໂອ້ຍ ຫຍັງນະຮະ? ຂົ້ວໝາກພິກນ້ຳໄອແລ້ວພີ່ນ້ອງເອີຍ ບາດນີ້ ເອົ້າ ພີ່ນ້ອງເອີຍ ເຮັດໄປແລ້ວບາດນີ້ ພີ່ນ້ອງເອີຍ ຂົ້ວໝາກພິກໃສ່ກັບເຂົ້າຂົ້ວ ຄວັນຢູ່ກຸ້ມໆ ພີ່ນ້ອງ ໄອກໍພໍໄອບາດນີ້ ເອົ້າ ຕາຍແລ້ວບາດນີ້ ໂອ້ ແສບຕາ ຕາຍ ຕາຍ ໝາກພິກເຮັດແລ້ວພີ່ນ້ອງເອີຍ. ແລ້ວ ໜີໄປທາງໃດກໍໜີນຳນະ ຄວັນນີ້ ຕາຍແຫຼະ ຄວັນໝາກພິກເຈົ້ານີ້ ພຸ້ນ ມາທາງພີ້ກໍມານຳແຫຼະ. ໂອ້ຍ ຕຳເລີຍ ຕຳເລີຍ ດຽວເດີ ມັນຕຽງ ມັນຕຽງເດີ ເຂົ້າຂົ້ວພີ່ນ້ອງເອີຍ ເປັນຕາແຊບເນາະ ລາບປາເນາະ. ໝົກຫຍັງນະຮະ? ໝົກຫຍັງນີ້ຮະ? ໝົກຫຍັງນະ? ໝົກຂີ້ ໝົກ ຮະ? ໝົກຂີ້ ຕ້ອງວ່າມັນສຸດເດີ. ຖ້າໝົກຂີ້ຢ່າງອື່ນເຂົາບໍ່ກິນນຳເດ້ນີ້ ຂີ້ປາເນາະ. ໂອ້ ໝົກຂີ້ເພິ່ນວ່າເນາະ ແຕ່ວ່າຂີ້ປານະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ແຕ່ຢາກຫົວນຳຊຸເພິ່ນຢູ່ໄດ໋ນີ້ຫະ ຕຳເນາະ. ໂອ້ ຕຳໝາກພິກຂົ້ວພີ່ນ້ອງເອີຍ ນີ້ໃສ່ເກືອແດ່ໜ້ອຍໜຶ່ງ ມັນຈັ່ງອັນນະ ມັນຈັ່ງແຫຼກ. ພີ່ນ້ອງເອີຍ ເອົ້າ ເຮົາກະຊິປ່ອຍໃຫ້ເພິ່ນເຮັດກິນແລ້ວ ເຮົາກະຊິໄປເບິ່ງຄືເພິ່ນນັ້ນນະພີ່ນ້ອງເອີຍ ເຮັດເຮືອນຢູ່ພຸ້ນ ພຸ້ນ ປໍ ເຮັດແລ້ວພຸ້ນ ເພິ່ນມ້າງອອກແລ້ວ ເພິ່ນຊິເຮັດໃໝ່ພີ່ນ້ອງເອີຍ ນີ້ ເອົາເດ້ ໃສ່ຄ້າງຂຶ້ນໄປໃໝ່ເນາະ ມີອັນຊາວບ້ານມາຊ່ອຍເນາະ ທັງອັນພໍ່ນ້ອງໄກ່ທອງ ແລ້ວກະພີ່ນ້ອງເພິ່ນເນາະ ມາຊ່ອຍສອງສາມຄົນພີ່ນ້ອງເອີຍ ທາງນີ້ກະເຮັດຂອງຢູ່ຂອງກິນເນາະ. ນີ້ພີ່ນ້ອງເອີຍ ຕັດພາບມາຢູ່ນີ້ ໂອ້ ເປັນແນວໃດນະ? ສະບາຍດີເດີພໍ່ນ້ອງໄກ່ທອງ ສະບາຍດີ ເອົາ ສະບາຍດີຊ່າງ ສະບາຍດີ ມາຊ່ອຍເພິ່ນເນາະມື້ນີ້ເນາະ ແມ່ນ ໂອ້ ດີ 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 ໄມ້ຫຍັງຄືມາແກ່ນຄັກແທ້ນະ ເຊືອກ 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 ໂອ້ໂຫ ເລື່ອຍຈົນບໍ່ຢາກເຂົ້າເນາະ ໄມ້ເຊືອກຊ້ຳ ເຫື່ອແຕກເຫື່ອແຕນ ພີ່ນ້ອງ ຊ່າງກະ ໂອ້ ໄມ້ເຊືອກມັນແຂງຢູ່ແລ້ວ ມັນແຂງ ມັນຄືຕອນມັນຍັງເປັນ ເລີ່ມເຮັດແລ້ວພີ່ນ້ອງເອີຍເນາະ ເພິ່ນກໍເລີ່ມລົງມືອັນນະ ເຮັດແລ້ວພີ່ນ້ອງເອີຍ ອັນນະ ຫຼັງຈາກທີ່ເອົາໄມ້ວາລາໄດ້ສັ່ງມາແລ້ວ ເພິ່ນກໍລົງມືເຮັດເລີຍເນາະພີ່ນ້ອງເນາະ ນີ້ ນີ້ແຫຼະ ຍົກຍໍຂຶ້ນຮຽບຮ້ອຍແລ້ວເພິ່ນວ່າ ມັນກໍຊິປະມານນີ້ແຫຼະພີ່ນ້ອງເອີຍ ນີ້ ສະຖານະການ ອັນດ້ານຂ້າງຫັ້ນກໍເປັນອັນນະ ເອີ້ນວ່າຕະລຶງ ແບບວ່າຢູ່ໄພພີ່ນ້ອງເອີຍເນາະ ຫັ້ນນະ ຂອງລູກສະໃພ້ເພິ່ນເນາະ ພີ່ນ້ອງເອີຍ ເພິ່ນຢູ່ໄພ ນີ້ພີ່ນ້ອງເອີຍ. ເຮັດແຕ່ເຊົ້າພຸ້ນບໍ່ ພໍ່ນ້ອງໄກ່ທອງ? ໂດຍ. ໂອ້ ອັນນ່າ ມື້ຄືນນີ້ຄົນມາງານກຳນີ້ຫຼາຍເຕີບບໍ່? ບໍ່ມີ ບໍ່ມີນະ ເຂົາບໍ່ມາຊ້ຳ. ເປັນໃດເຂົາບໍ່ມາ ມັນຢູ່ທົ່ງໂພດເນາະ. ແລ້ວຊຸມເຈົ້າຢູ່ກັນມີແຕ່ລູກຫຼານເຈົ້າຂອງ ລູກເຈົ້າຂອງເນາະ. ໂດຍ. ມາງານເຮືອນກຳນີ້ໃດເນາະ ພີ່ນ້ອງເອີຍ. ຖືວ່າມື້ຄືນນີ້ກໍຊາວບ້ານກໍບໍ່ມາເນາະ. ບໍ່ມາຈັກຄົນເລີຍບໍ່? ບໍ່. ໂອ້ ປົກກະຕິນີ້ເຂົາຊິມາຫຼິ້ນພົງຫຼິ້ນໄພ້ອັນນີ້ເດ້ ງານເຮືອນກຳເນາະ. ໂດຍ. ບັດເຂົາບໍ່ມາພີ່ນ້ອງເອີຍ ຈັກເຮັດໃດ ມັນແດດ ເມື່ອຍ ມື້ນີ້ກໍໄດ້ເຮັດເຮືອນເຮັດຊານເນາະ. ນີ້ພີ່ນ້ອງເອີຍ ຕັດພາບມາຢູ່ບ່ອນອັນນາ ອັນນັ້ນໝາກແຕງ ເພິ່ນກໍເອົາຂີ້ແກ້ວມາຈູດພີ່ນ້ອງເອີຍນີ້. ໂອ້ ເພິ່ນເຮັດຄັກເດ້ນີ້ ນີ້ເນາະ. ເປັນໃດນ້ອງໄກ່ທອງ ປູກຫຍັງຕົວນະຫະ? ຄັກອີ່ຫຼີເນາະ. ໂອ້ ໄກ່ເຂ່ຍເດ້ນີ້ ນີ້ ຜັກບົວບໍ່ຕົວນີ້ຫະ? ມີຫຍັງ ເຈົ້າປູກຫຍັງແດ່ນີ້ຫະ? ນີ້ພີ່ນ້ອງ ເຈົ້າປູກຫຍັງແດ່? ປະ ໄປເບິ່ງປະ. ນີ້ໃຊ່ຈະປູກ ນັ້ນຜັກໃຜຕົວນີ້? ຮະ? ຜັກແມ່ເຈົ້າ. ເພິ່ນ ອັນນັ້ນເພິ່ນປູກຫຍັງ? ປະ ໄປເບິ່ງປະ. ອໍ ຜັກບົວ ຫົວຫອມ ເພິ່ນປູກຫຼາຍອີ່ຫຼີພີ່ນ້ອງເອີຍ. ນີ້ ອໍ ຜັກບົວ ປູກເບິດແຫຼະພີ່ນ້ອງ. ໄກ່ກະສະເນາະ ໄກ່ກະສະ ເພາະໄກ່ນີ້ພີ່ນ້ອງເອີຍ. ໂອ້ ໄກ່ສະເຄື່ອງປູກ ຮົ້ວບໍ່ແລ້ວ ໄກ່ມັນກໍເລີຍສະເນາະນີ້. ໝານຜັກ ນີ້ພີ່ນ້ອງເອີຍ ເພິ່ນກະຍາກວຽກນຳມັນ ອັນນີ້ແດ່ ຜູ້ອອກລູກໃໝ່ແດ່ເນາະ ລູກໃພ້ເພິ່ນ ແລ້ວກະຍາກວຽກນຳເຮັດອັນນີ້ແດ່ພີ່ນ້ອງເອີຍ ເຮັດເຮືອນແດ່ ເຮັດກະຕ໊ອບເນາະ. ເພື່ອເພິ່ນລົງມືເຮັດແຫຼະ. ເບິ່ງຊຸມເພິ່ນເຮັດກ່ອນພີ່ນ້ອງເອີຍ. ລົງມືເຮັດເປັນທີ່ຮຽບຮ້ອຍແລ້ວນີ້. ໂອ້ ລະວັງຕະເລີນເດີ. ໄມ້ແກ່ນເນາະ ເຂົ້າທ່າດີ. ເລື່ອຍມືພີ່ນ້ອງເອີຍ ບໍ່ມີຈັກກະຕິງ ເຫັນບໍ່? ເລື່ອຍມືກໍຄ່ອນຂ້າງຈະລຳບາກແດ່ເນາະ. ເພິ່ນວ່າງວຍ ງວຍກາເຟ ຄືກິນກາເຟພີ່ນ້ອງເອີຍ. ນີ້ເນາະພີ່ນ້ອງເອີຍ ມື້ນີ້ຮູ້ສຶກວ່າອຸນຫະພູມຊິອຸ່ນຂຶ້ນເນາະ ຫຼັງຈາກສອງສາມມື້ມານີ້ໜາວແຮງ ອຸນຫະພູມອຸ່ນຂຶ້ນ ແດດປ່ຽງເລີຍພີ່ນ້ອງເອີຍ. ອາກາດອຸ່ນຂຶ້ນເນາະ ບໍ່ໜາວ ເຮັດວຽກກໍຍາກນະບັດນີ້ເນາະ ມັນແດດແຫຼະພີ່ນ້ອງເອີຍ. ນ້ອງພໍ່ນ້ອງໄກ່ທອງ ນອນພໍແລງນີ້ແຫຼະ ມື້ວານຄືໜາວ ມື້ວານນີ້ ອາບນ້ຳກໍບໍ່ໄດ້. ໂອ້ ເຈົ້າເຮັດເຮືອນແລ້ວແດດໂລດ. ອາກາດມັນອຸ່ນຂຶ້ນເລີຍ ຮ້ອນເນາະ ຊ່າງເນາະ. ໂດຍ ອົດເອົາກ່ອນເນາະ ສູ້ໆ. ນີ້ພີ່ນ້ອງເອີຍ ໂອ້ ພັນໄມ້ແກ່ນ ຊິຕ້ອງໂປກໆເລີຍນີ້ເນາະ. ດຽວຊິໄປເບິ່ງຊຸມເພິ່ນເຮັດກິນຕໍ່ອີກພີ່ນ້ອງເອີຍ. ລາບປາເພິ່ນວ່າ ເມນູລາບປາ ນີ້ເນາະ ເຄື່ອງຄົວເພິ່ນພີ່ນ້ອງ ເອົາລົງມາຈາກເຮືອນ. ໂອ້ ເຮັດຫຍັງຫັ້ນນະຫະ? ລາບປາ ເຮັດລາບປາ ຊຸບລາບ ຊຸບລາບ. ປ່ຽນພໍ່ຄົວໃໝ່ເນາະ ວ່າຫັ້ນເພິ່ນພັກຢູ່ໂປກໆ ພີ່ນ້ອງເອີຍ. ລາບປາ ລາບໜຽວ ບາງຄົນກໍວ່າລາບແຫຼວ. ຖ້າລາບແຫຼວນີ້ມັນຕ້ອງເອົາແຫຼວເປັນໂຕມາລາບເນາະ. ອັນນີ້ເພິ່ນວ່າພັກປາຢູ່ໂປກໆ ວ່າລາບແຫຼວ. ລາບປາເນາະ. ໂອ້ ຂັ້ນຕອນບໍ່ນີ້ ຂັ້ນຕອນນີ້ ເອົາລົງໄປເນາະ. ເບື້ອງຫຼັງການເຮັດພີ່ນ້ອງເອີຍ ເບິ່ງກ່ອນ ຂະລົນ ຂະລົນ ຂະລົນເຂົ້າກັນເນາະ. ສົງໄສເປັນຫົວປາປີ້ງບໍ່? ຫົວປາຈີ່ໄພເພິ່ນວ່າ ຈີ່ໄພສີຫອມໆ ພຸ້ນເອົາມາເຮັດ. ອັນນີ້ແຫຼະພີ່ນ້ອງເອີຍ ອາຫານແບບຄົນລາວເຮົາ ອາຫານບ້ານໆ ພີ່ນ້ອງເອີຍເນາະ. ຄ່ອນຂ້າງຈະກິນກັນແບບຊີ້ເນາະພີ່ນ້ອງເນາະ. ໄດ້ປາມາແລ້ວກໍມາເຮັດລາບເຮັດກ້ອຍເນາະ. ຂະລົນແລ້ວບັດນີ້ເນາະ. ອໍ ເທີ ຍິ່ງຄົນຍິ່ງຂຶ້ນບໍ່ນີ້ເນາະ? ຂະໜາດຄົນແຮງ ຄົນແຮງຂຶ້ນບໍ່? ຄົນເບິດມື້ຊິວ່າເຕັມໝໍ້ບໍ່? ຮະ? ຄັນຢາກໄດ້ຫຼາຍ ເຮົາຕ້ອງຄົນ ຄົນຂຶ້ນຫຼາຍໆ ແລ້ວກໍຄົນຫຼາຍໆເທື່ອເນາະ. ເນາະ ຍິ່ງຄົນຍິ່ງຂຶ້ນວ່າຊັ້ນ. ຄົນຍິ່ງຂຶ້ນ ເຕີມນ້ຳກໍຍິ່ງຂຶ້ນລະ. ເຕີມນ້ຳແຮງຂຶ້ນບໍ່? ແມ່ນ. ຄົນອີກບັດນີ້. ນີ້ພີ່ນ້ອງເອີຍ ເພິ່ນກໍຊອຍຜັກໄວ້ລະ. ໃສ່ນ້ຳອີກ ຂະໜາດນີ້ຄົນນີ້ຂຶ້ນ. ແມ່ນ. ລາບປາພີ່ນ້ອງ ມີເຂົ້າຂົ້ວ ເຂົ້າຂົ້ວກະຕຳໃໝ່ໆ ຫອມກຸ້ມໆ ພຸ້ນໃສ່ເຂົ້າຂົ້ວເລີຍ ຄວັນຢູ່ກຸ້ມໆ ເຂົ້າຂົ້ວກໍໄດ້ພີ່ນ້ອງເອີຍ. ບໍ່ໃສ່ຂີ້ປານຳບໍ່ນີ້? ໃສ່ ໃສ່ອີກ. ໂອ້ ໃສ່ຊີສເຜັດແມ່ນລາບປາຈັ່ງແຊບ. ແມ່ນ. ເຮັດກິນບໍ່ເປັນດອກ ເຂົາບອກເພິ່ນ ພີ່ນ້ອງເອີຍ. ນີ້ ໂອ້ ໜຽວຂະໜາດເນາະ. ນີ້ ຄົນແຮງຂຶ້ນອີ່ຫຼີເນາະ. ຍິ່ງຂຶ້ນລະ. ໂອ້ ຍິ່ງຄົນຍິ່ງຂຶ້ນ ພີ່ນ້ອງ ພູຂຶ້ນ ພູຂຶ້ນນີ້. ຄົນດົນໆເຕີບເລີຍເດີ ຄົນ ນີ້ພີ່ນ້ອງເອີຍ. ຄົນອີກ. ພຸ້ນ ທາງນ້ອງໄກ່ທອງ ບໍ່ ນ້ອງໄກ່ທອງ ຢາກເຂົ້າແລ້ວບໍ່? ຍັງບໍ່ໄດ້ກິນເຂົ້າເຊົ້າເລີຍ. ຖ້າກິນລາບປານີ້ເນາະ ພໍດີເດ້ ໃສ່ຜັກແລ້ວພີ່ນ້ອງເອີຍ. ນີ້ ຄົນໄວ້ບາດ. ພໍ ພີ່ນ້ອງເອີຍ ສູດໃດວະ? ສູດດັ້ງເດີມ. ສູດດັ້ງເດີມບໍ່ນີ້? ແມ່ນ. ສູດບູຮານເນາະ. ສູດບູຮານ. ອໍ ພີ່ນ້ອງເອີຍ ແຕ່ລຸ້ນປູ່ລຸ້ນຍ່າ. ລຸ້ນປູ່ລຸ້ນຍ່າ. ສູດນີ້ໃດ. ນີ້ ທາງນ້ອງປຸ້ຍກໍເປັນໄຂ້ຢູ່ພີ່ນ້ອງເອີຍເນາະ ຄ່ອນຂ້າງຈະ ນີ້ ເດັກນ້ອຍນອນ ນີ້. ພໍ່ເພິ່ນ ຂອງນ້ອງປຸ້ຍເພິ່ນ ເພິ່ນກໍນອນເຝົ້າຫຼານ. ອຸ້ມບໍ່ນະຮະ? ອຸ້ມໄດ້ບໍ່ນ້ອຍໆນະ? ອໍ ພີ່ນ້ອງເອີຍ ບໍ່ກ້າອຸ້ມດອກ ຢ້ານຫຼຸດມືນີ້. ບໍ່ເຄີຍມີລູກນຳເຂົາເດ້ພີ່ນ້ອງເອີຍ. ໄປກິນເຂົ້າ. ອໍ ໄປປ້ອນເຂົ້າແລ້ວບໍ່ນີ້? ໂດຍ ປ້ອນເຂົ້າ. ໂອ້ ປ້ອນເຂົ້າແລ້ວ. ແລກສອງມື້ແລ້ວປ້ອນເຂົ້າເລີຍເນາະພີ່ນ້ອງເນາະ. ພຸ້ນຢູ່ຕະລຶມເປັນຖ້ຳ. ໂອ້ ຢູ່ໃຜຢູ່ແບບນີ້ເນາະ. ໂອ້ ມີຕຽງ ແລ້ວກໍມີຕົ້ມນ້ຳເດ້ພີ່ນ້ອງ ຢູ່ໃນນີ້ ບໍ່ເຄີຍເຫັນຈັກເທື່ອ. ຢູ່ຕະລຶງພີ່ນ້ອງເອີຍນະ. ອໍ ຄວັນຄຸ້ມໆ ຄວັນຂະໂມງ. ຄ່ອນຂ້າງຈະອັນນັ້ນນະພີ່ນ້ອງເອີຍ ອັນນ່າ ລະມັດລະວັງຄົນຄອດລູກໃໝ່ໆນີ້ເນາະ. ແບບກິນນັ້ນກິນນີ້ກະຄະລຳໄດ໋ພີ່ນ້ອງເອີຍເນາະ. ຄົນໂບລານເພິ່ນຖືພວກແນວຄະລຳ ພວກເນື້ອ ພວກຫຍັງ ພວກຊີ້ນຫຍັງນີ້ກິນບໍ່ໄດ້ເດ້ນີ້. ຢູ່ໄພໃໝ່ໆເນາະ ຄອດລູກໃໝ່ໆນີ້ອັນຕະລາຍພີ່ນ້ອງ. ທາງນີ້ກະເຮັດຢູ່ ຍັງບໍ່ເຊົາຢູ່ເນາະ. ມັນແຂງເນາະໄມ້ນີ້ເນາະ. ໂດຍ ໂອ້ ຊ່າງເລື່ອຍກະຈົນບໍ່ໄຫວ ມັນກະແດດກະແດດເນາະຊ່າງເນາະ. ໂອ້ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ເຮົາກໍຊິໃຫ້ເພິ່ນເຮັດວຽກຕໍ່ໄປພີ່ນ້ອງ ບາດນີ້ເນາະ. ທາງວາລາກໍຊິໄດ້ມາຕິດຕາມອີກຄລິບໜ້າພີ່ນ້ອງເອີຍ. ຊິໃຫ້ເພິ່ນກິນເຂົ້າກິນນ້ຳ ຊິກິນເຂົ້າແລ້ວບັດເນາະ. ເອົາ ໃຫ້ຊຸມເຈົ້າກິນເຂົ້າກິນນ້ຳກ່ອນ ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ. ຄລິບນີ້ກໍຊິໄດ້ຈົບກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ກໍຄລິບນີ້ກໍມາອັບເດດ ແລະມາເບິ່ງຊຸມເພິ່ນເຮັດອັນກະຕ໊ອບໃໝ່ເນາະ ຫຼັງຈາກທີ່ວາລາຊື້ອັນນ່າໄມ້ໃຫ້ເພິ່ນຮຽບຮ້ອຍແລ້ວເນາະ. ເພິ່ນກໍເລີ່ມເຮັດມື້ນີ້ ແຕ່ວ່າອາກາດມັນຄ່ອນຂ້າງຈະອຸ່ນຂຶ້ນພີ່ນ້ອງ. ປົກກະຕິມັນກໍຊິໜາວເຢັນເນາະ ມື້ນີ້ອຸ່ນຂຶ້ນເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກະ ວາລາຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ກໍຍັງຊິຢູ່ໃນເຮືອນໃນຊານຂອງທາງອັນນ້ອງລິນດາ ແລະກະທາງອັນນ້ອງໄກ່ທອງຕໍ່ພີ່ນ້ອງເອີຍ. ມາອັບເດດອັນກ່ຽວກັບການສ້າງບ້ານ ຫຼືວ່າສ້າງກະຕ໊ອບຂອງເພິ່ນເນາະ. ທາງອັນນ້ອງລິນດາກັນຍາກະສ້າງເຮືອນເນາະ. ເອົາ ໂອເຄພີ່ນ້ອງເອີຍ ກະຊິໄດ້ຂໍຕົວລ່ຳລາໄປກ່ອນ. ຝາກໄປຕິດຕາມຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.